ຕອນເຊົ້າຂອງວັນທີ 22 ຕຸລາ 2025 ນີ້ ຢູ່ທີ່ສະໂມສອນໂຮງຮຽນ ມສ ສີທະນາໄຊ ພະແນກສຶກສາທິການ ແລະ ກິລາແຂວງ ໄດ້ຈັດພິທີສະເຫຼີມສະຫຼອງວັນວິທະຍາສາດແຫ່ງຊາດ 12 ຕຸລາ 2025 ຄົບຮອບ 38 ປີ ໂດຍໃຫ້ກຽດເປັນປະທານຂອງທ່ານ ພູເພັດ ກຸນນາວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີຄະນະພະແນກ, ຫົວໜ້າຂະແໜງ, ຫົວໜ້າຫ້ອງການ, ຄູອາຈານ, ພະນັກງານຫຼັກແຫຼ່ງຂົງເຂດສຶກສາ ຕະຫຼອດຮອດນ້ອງນັກຮຽນພາຍໃນໂຮງຮຽນ ມສ ສີທະນາໄຊ ເຂົ້າຮ່ວມຮັບຟັງ. ວັນທີ 12 ຕຸລາ ເປັນວັນທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດ ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຕົ້ນວັນປະກາດເອກະລາດຈາກການເປັນຫົວເມືອງຂຶ້ນຂອງຈັກກະພັດຕ່າງດ້າວ, ວັນການທູດ, ວັນແຫ່ງຊາດຕ້ານຢາເສບຕິດ ແລະ ກໍຍັງເປັນວັນວິທະຍາສາດແຫ່ງຊາດ, ເຊິ່ງລັດຖະບານໄດ້ຖືເອົາວັນສ້າງຕັ້ງສະພາວິທະຍາສາດເຕັກນິກແຫ່ງລັດຄັ້ງທຳອິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ວັນທີ 12 ຕຸລາ ປີ 1987 ເປັນວັນວິທະຍາສາດແຫ່ງຊາດ ແລະ ໄດ້ກຳນົດໄວ້ໃນກົດໝາຍວ່າດ້ວຍວິທະຍາສາດ ແລະ ເຕັກໂນໂລຊີ ນັບແຕ່ປີ 2013 ເປັນຕົ້ນມາ, ເຊິ່ງປີ 2025 ນີ້ ພໍດີຄົບຮອບ 38 ປີ. ເຊິ່ງຕະຫຼອດໄລຍະຜ່ານມາ, ພັກ ແລະ ລັດຖະບານໄດ້ເອົາໃຈໃສ່ຕໍ່ການພັດທະນາວຽກງານວິທະຍາສາດ ແລະ ເຕັກໂນໂລຊີຢ່າງຕໍ່ເນື່ອງ. ຫຼັງຈາກນັ້ນ, ທ່ານປະທານກອງປະຊຸມກໍໄດ້ໃຫ້ກຽດເຜີຍແຜ່ເອກະສານວັນລັດຖະທຳມະນູນ 15 ສິງຫາ ຄົບຮອບ 34 ປີ, ເອກະສານວັນປະກາດເອກະລາດ, ວັນສ້າງຕັ້ງການທູດລາວ ແລະ ວັນຊາດຫວຽດນາມ 2 ກັນຍາ ຄົບຮອບ 80 ປີ ໃຫ້ກັບຜູ້ເຂົ້າຮ່ວມໄດ້ຮັບຟັງຕື່ມອີກ. ແລະ ໃນຕອນທ້າຍຂອງພິທີຍັງໄດ້ຮັບຟັງການຂຶ້ນຜ່ານຂໍ້ຕົກລົງຂອງທ່ານເຈົ້າແຂວງແຂວງບໍລິຄຳໄຊ ສະບັບເລກທີ 540 ວ່າດ້ວຍການແຕ່ງຕັ້ງຫົວໜ້າຂະແໜງ ພະແນກສຶກສາທິການ ແລະ ກິລາແຂວງ. ເຈົ້າແຂວງແຂວງບໍລິຄຳໄຊຕົກລົງເຫັນດີແຕ່ງຕັ້ງທ່ານ ບຸນທ່ຽວ ນັນທະວອນ ເປັນຫົວໜ້າຂະແໜງສາມັນ, ຕົກລົງແຕ່ງຕັ້ງທ່ານນາງ ຊອນກິນ ມູນອິນ ເປັນຫົວໜ້າຂະແໜງພັດທະນາຄູ. ພ້ອມນັ້ນຍັງໄດ້ຮັບຟັງການຂຶ້ນຜ່ານຂໍ້ຕົກລົງຂອງທ່ານຫົວໜ້າພະແນກສຶກສາທິການ ແລະ ກິລາແຂວງ ສະບັບເລກທີ 847 ວ່າດ້ວຍການແຕ່ງຕັ້ງຮອງຫົວໜ້າຂະແໜງ. ຫົວໜ້າພະແນກສຶກສາທິການ ແລະ ກິລາແຂວງຕົກລົງເຫັນດີແຕ່ງຕັ້ງທ່ານ ລິນທອງ ອິນທິລາດ ວິຊາການ ຂຶ້ນເປັນຮອງຫົວໜ້າຂະແໜງສາມັນສຶກສາ, ແຕ່ງຕັ້ງທ່ານ ສັກມຸງຄຸນ ປະພັດສະລາງ ວິຊາການ ຂຶ້ນເປັນຮອງຫົວໜ້າຂະແໜງວິຊາການອາຊີວະສຶກສາ ແລະ ການສຶກສາຊັ້ນສູງ ແລະ ແຕ່ງຕັ້ງທ່ານນາງ ຈັນທີ ແກ້ວມີນາວົງ ວິຊາການ ຂຶ້ນເປັນຮອງຫົວໜ້າຂະແໜງສາມັນສຶກສາ. ໃຫ້ກຽດຂຶ້ນມອບຂໍ້ຕົກລົງໃຫ້ກັບຜູ້ທີ່ໄດ້ຮັບການແຕ່ງຕັ້ງໜ້າທີ່ໃໝ່ໃນຄັ້ງນີ້ ໂດຍແມ່ນທ່ານ ພູເພັດ ກຸນນາວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງບໍລິຄຳໄຊ.